ອັນນີ້ແມ່ນຮ້ານຕູບນ້ອຍຂອງປ້າວຽງ ຂາຍຜັກເດີ. ຈະມີຫຼາກຫຼາຍ ມີອີ່ຫຍັງ ໝາກເຂືອ ໝາກເລັ່ນ ເປັນລັກສະນະແບບ ເຂົາວ່າແມ່ນເຮັດປັ້ນ ເຮັດນ້ຳປັ້ນນະ ເຮັດນ້ຳປັ້ນ. ອ້າຍຂໍສຳພາດແດ່ ມັນເຂົາຂາຍແນວໃດນີ້? ຂາຍນ້ຳປັ້ນ ແລະ ຂາຍຫຍັງແດ່? ຕຳສົ້ມເນາະ. ມີຕຳສົ້ມ. ຂາຍນ້ຳປັ້ນໃນຈອກໜຶ່ງເທົ່າໃດ? ຈອກ 5,000 ກີບ. ສົມມຸດວ່າຢາກກິນ 3,000 ຈັ່ງຊີ້ມີບໍ່? ຂາຍບໍ່ໄດ້. ຂາຍບໍ່ໄດ້ ແມ້ແຕ່ 5,000 ກີບ. ອັນນີ້ແມ່ນນ້ອງທອງເດີ ແມ່ນລູກສິດເກົ່າແຕ່ປີສອງຫຍັງ? ສອງພັນສອງ ບໍ່ແມ່ນ ສອງພັນ 2010 ຫວາ? 2010. ເພິ່ນຂາຍນ້ຳປັ້ນເນາະ ມາເບິ່ງເດີແຟນໆເນາະ. ຄືມີນ້ຳດື່ມແດ່ ມີນ້ຳດື່ມ ມີນ້ຳດື່ມຫົວກະເສືອ ແລ້ວກໍມີມິຣິນດາລຸ້ນເກົ່າແຕ່ກີ້ນີ້ ເຄີຍກິນແຕ່ປີ 2002 ດຽວນີ້ກໍຍັງບໍ່ທັນໄດ້ກິນເທື່ອເດ້ ເປັບຊີມິຣິນດາ ອັນນະ ບັນຈຸໃສ່ຂວດແກ້ວ. ແມ້ແຕ່ວ່າເຮົາມາກິນໃນປັດຈຸບັນນີ້ ມັນຈະມີອັນນະ ໂຄກ ມີເປັບຊີໃນລຸ້ນນີ້ ໃສ່ອັນນະ ປລາສຕິກຈັ່ງນີ້ ແຟນຕາ. ອັນ ມາຂາຍທຸກມື້ຫວາ? ອໍ ມາຂາຍທຸກມື້. ຖ້າວ່າໃຜສົນໃຈກໍມາຊ່ວຍອຸດໜູນເພິ່ນແດ່ເດີ ເພິ່ນມາຂາຍທຸກມື້ຢູ່. ແລ້ວກໍມີຫຍັງ ມີຜັກ ອັນນີ້ເຂົາຂາຍຈັ່ງໃດນີ້? ມັດລະ 2,000 ຂາຍຕົ້ມຈີນ. ອໍ ຂາຍຕົ້ມເນາະ ມີຕົ້ມ ມີຕົ້ມຈີນ. ຖືວ່າມີຫຼາກຫຼາຍຊະນິດ ມັນຈະມີຫຍັງ ຂາຍຕົ້ມຈີນ. ຂາຍຕົ້ມຈີນນີ້ເຂົາປິດຈັກໂມງ ເປີດຈັກໂມງນີ້? ຈົນຮອດ 11 ໂມງເຄິ່ງ ຖືວ່າປິດ. ອີງໃສ່ຕາມແຂກແມ່ນບໍ່? ແຂກຢູ່ກໍໄດ້ຢູ່. ມາໄດ້ເດີ. ຢູ່ຮ້ານກໍຕັ້ງຢູ່ສົນຂົວນ້ຳພາກນີ້ລະເນາະ. ມາໄດ້ບໍລິເວນນີ້ ມາອຸດໜູນນ້ອງທອງແດ່ເດີ. ເພິ່ນໃຈດີ ຍິ້ມງາມ ຍິ້ມສະບາຍ ທັກທາຍເປັນກັນເອງເນາະ. ຊິມີແຕ່ເທົ່ານີ້ລະ ຂອບອົກຂອບໃຈ. ດຽວໃຫ້ເຈົ້າຂອງຮ້ານຝາກຄຳເວົ້າຄຳວ່າຊັກຊວນ. ຜູ້ໃດວ່າງ ຜູ້ໃດໄດ້ມາແຖວບ້ານເມືອງຂວາເຮົາ ຢູ່ສົນຂົວກໍມາອຸດໜູນໄດ້ເດີ ໝູ່ຄູ່ທຸກຄົນ. ຢ່າລືມມາອຸດໜູນເພິ່ນແດ່ເດີ.